ເຫັນເຣດເງິນຂຶ້ນຫຼາຍເນາະ. ມື້ນີ້ຊິມາເລົ່າປະສົບການເຮັດວຽກຢູ່ໄທ ເຫັນເງິນຂຶ້ນຫຼາຍ ໃຜກໍຢາກມາໄທ ມາໄທ ເລີຍຊິມາເລົ່າປະສົບການມາເຮັດວຽກຢູ່ໄທ. ຂ້ອຍກໍມາໄດ້ປະມານປີໜຶ່ງປີປາຍ. ສຳລັບໃຜທີ່ຢາກມາເຮັດວຽກຢູ່ໄທກໍມີແຕ່ ກໍບໍ່ຕ່າງຫຍັງກັບຢູ່ລາວດອກ ເຮັດວຽກກໍໄດ້ ມີແຕ່ອົດທົນຫັ້ນແຫຼະ. ຄັນໃຜຖືກເຈົ້ານາຍດີກໍດີໄປ ຄັນໃຜຖືກເຈົ້ານາຍບໍ່ດີກໍຄືວ່າແຫຼະ ຕາມສະພາບ. ກໍມີແຕ່ວ່າຫາປ່ຽນງານໄປເລື້ອຍໆ ມັນຫາກມີແບບງານທີ່ມັນເໝາະກັບເຮົາ ແລ້ວກໍທີ່ເຮົາຮູ້ສຶກວ່າມັນໂອເຄ. ມາຊ່ວງແລກໆກໍອາດຊິລຳບາກແດ່ ຄັນສົມມຸດມີໝູ່ມີຫຍັງຢູ່ນີ້ແລ້ວກໍ ບາງຄົນກໍມີໝູ່ຢູ່ນີ້ກໍຊິງ່າຍ ເພາະວ່າມາກໍຢູ່ກັບໝູ່ ອີ່ຫຍັງກໍຢູ່ໃນຫ້ອງໝູ່ ມີຫ້ອງຢູ່ກໍໂອເຄ ກໍພໍມາຢູ່ຊ່ວງທຳອິດ. ສຳລັບໃຜທີ່ບໍ່ມີໝູ່ອີ່ຫຍັງ ແບບມາຄົນດຽວ ຫຼືວ່າມາສອງຄົນ ທີ່ມາເລີ່ມຕົ້ນໃໝ່ແທ້ໆ ກໍລຳບາກຢູ່. ໜຶ່ງມານີ້ກໍຕ້ອງມາຫາງານ ຫາງານກໍຍາກ ກໍເພື່ອຊິໄດ້ງານກໍ ຫາກຖ້າໃຜບໍ່ເລືອກງານກໍໂອເຄຢູ່ ກໍໄດ້ງານໄວ. ຄັນໃຜເລືອກງານແດ່ກໍຍາກ ເພາະວ່າບາງຄົນມາເປັນທິດສອງທິດກໍບໍ່ໄດ້ງານ. ບາງທີກໍເຂົາເຈົ້າກໍເລືອກຄົນຄືກັນ ດຽວນີ້ຄົນມາຫຼາຍ ຄົນມາແຕ່ບ້ານຫຼາຍ. ເອົາງ່າຍໆກໍຄືໃຜຊົງດີ ແບບເວົ້າບໍ່ຂັດຂ້ອງອີ່ຫຍັງ ກໍມີໂອກາດຫຼາຍກວ່າ ກໍຂຶ້ນກັບທັກສະຂອງຄົນນັ້ນໆ ວ່າເຈົ້າຊິມີວິທີການເວົ້າແນວໃດເວລາໄປສະໝັກງານ. ເພາະວ່າຄູ່ມື້ນີ້ກໍແມ່ນຢູ່ວ່າຄົນລາວມາຫຼາຍ ແຕ່ວ່າເຂົາກໍຕ້ອງການຄົນຫຼາຍຄືກັນ ແຕ່ວ່າຄືວ່າແຫຼະ ເຂົາກໍຄັດເອົາຄົນຄືກັນບາງຮ້ານ. ມີແຕ່ຄັນມາຊ່ວງແລກໆ ກໍງານຫຍັງກໍເຮັດໄປກ່ອນຫັ້ນແຫຼະ ເພາະມັນມີເງິນຊື້ເຂົ້າກິນ. ບັດເຮົາຢູ່ໄປດົນໆ ເຮົາຊິຮູ້ດອກ ເຮົາຊິຮູ້ຈັກຫາຍ້າຍງົງຍ້າຍງານ ຫຼືວ່າໄປຢູ່ໝ່ອງທີ່ເໝາະສົມກັບເຮົາ. ມາທຳອິດມັນກໍຊິເມື່ອຍແດ່ຫັ້ນແຫຼະ ເຮັດງານທຳອິດມັນກໍເມື່ອຍຢູ່ແລ້ວແຫຼະ. ບາງທີມາພໍ້ເພື່ອນຮ່ວມງານໃໝ່ໆ ຫຍັງເຮົາບໍ່ທັນຮູ້ຈັກກັນ ເຮັດອີ່ຫຍັງມັນກໍເມື່ອຍ ເກງໃຈກັນອີ່ຫຍັງ. ບັດເຮົາຢູ່ດົນໄປກໍຮູ້ຈັກກັນເບິດ ມັນກໍໄດ້ເວົ້າຫຼິ້ນເວົ້າຫົວກັນ ມັນກໍບໍ່ຄ່ອຍເມື່ອຍເຮັດວຽກເຮັດງານກັນ. ຄືຂ້ອຍເອງກໍມາຢູ່ນີ້ກໍປີໜຶ່ງ ກໍຮູ້ສຶກວ່າໂອເຄແລ້ວເດນີ້. ເຮັດງານກໍມີວັນຢຸດອາທິດລະມື້ ເຮັດງານກໍມື້ລະ 9 ຊົ່ວໂມງ ບາງມື້ກໍ 10 ຊົ່ວໂມງ ແລ້ວແຕ່. ຄືຍົກຕົວຢ່າງມື້ນີ້ກໍມີວັນຢຸດ ກໍໄດ້ຢຸດ ກໍໂອເຄຢູ່. ຫາກສ່ວນຫຼາຍກໍບ່ອນທີ່ຂ້ອຍຢູ່ກໍມັນເປັນຮ້ານອາຫານຫຼາຍ ສ່ວນຫຼາຍກໍຄັນຢູ່ແຖວນີ້ບໍ່ຄ່ອຍຕົກງານດອກ ຄັນບໍ່ເລືອກງານ. ສຳລັບໃຜທີ່ຢາກມາກໍມີແຕ່ອົດທົນຫັ້ນແຫຼະ ຊ່ວງທຳອິດກໍອົດທົນໄປກ່ອນ. ຄັນໃຜມີພີ່ນ້ອງ ຫຼືວ່າມີໝູ່ເພື່ອນອີ່ຫຍັງກໍໜ້າຊິງ່າຍຢູ່ ໃຫ້ໝູ່ໃຫ້ຄົນຮູ້ຈັກໄປຫາງານໃຫ້ ຫຼືວ່າໃຫ້ອ້າຍເອື້ອຍນ້ອງຫາງານໃຫ້ ໄປຝາກຄົນມັນກໍຊິຮັບ ມັນມີໂອກາດສູງກວ່າຄັນມີຄົນໄປຝາກ. ຖ້າເຮົາໄປສະໝັກເອງ ເຮົາເວົ້າເກີໆເກະໆອີ່ຫຍັງ ມັນກໍຍາກ ເພາະວ່າຕົວເລືອກເຂົາມັນກໍຫຼາຍ ເພື່ອຊິໄດ້ກໍຍາກຄືກັນ. ຄັນໃຜແບບມີໄຫວພິບດີ ແບບເວົ້າ ມີທັກສະໃນການເວົ້າດີອີ່ຫຍັງ ມັນຊິມີໂອກາດຫຼາຍກວ່າ. ແລ້ວກໍຜູ້ທີ່ມີອາຍຸແບບຕ່ຳກວ່າ 20 ນີ້ກໍຢາກຍາກຄືກັນ. ບາງທີກໍມີເລື່ອງຕຳຫຼວດຕຳຫຼຽດອີ່ຫຍັງ ເຂົ້າກວດຮ້ານ ມາຊ່ວງແລກໆ ບາງທີຖືກຊວຍ ຍັງບໍ່ທັນໄດ້ເຮັດງານກໍຖືກຕຳຫຼວດກັກເອົາ ໄດ້ເສຍເງິນແຫຼະ ບາງຄົນກໍຖືກຄົນມັນຊວຍ. ເທົ່ານີ້ແຫຼະ ໃຜຊິຢາກມາກໍມີແຕ່ເອົາຄວາມອົດທົນຫັ້ນແຫຼະມາ ບໍ່ມີຫຍັງຫຼາຍ. ແຕ່ວ່າເລື່ອງທີ່ມີເງິນເກັບກໍສູສີກັບຢູ່ລາວແຫຼະ ຖ້າເຮົາປະຢັດຢູ່ລາວມັນກໍພໍໄດ້ເກັບຢູ່ ຄືຄູ່ມື້ນີ້ກໍ ແຕ່ວ່າຢູ່ນີ້ມັນກໍຊິໄຄກວ່າກ່ອນໜ້ອຍໜຶ່ງ ເພາະວ່າເງິນມັນກໍຊິສູງແດ່ໜ້ອຍໜຶ່ງ. ຄ່າແຮງກໍຕ່ຳສຸດກໍ 350 400 ຫາກສ່ວນຫຼາຍກໍມີແຕ່ 400 ເນາະ ຄູ່ມື້ນີ້ 400 500 ກໍມີ ແລ້ວແຕ່ເຮັດວຽກໜ້ອຍຫຼາຍ. ຖ້າ 350 ມັນກໍງານຊິບໍ່ໜັກປານໃດ ຖ້າ 400 500 ມັນກໍປະມານເຮັດວຽກກໍມື້ໜຶ່ງ 12 ຊົ່ວໂມງ ຄັນວັນລະ 500 ປະມານນັ້ນແຫຼະ. ບາງທີກໍ 17,000 18,000 ໄປຢູ່ມາດົນກໍ ແລ້ວແຕ່ທັກສະໃຜມັນ ໃຜຖະໜັດດ້ານໃດ. ແຕ່ວ່າທີ່ແນ່ໆກໍໜ້າຊິໄຄກ່ອນຢູ່ລາວຢູ່ໜ້ອຍໜຶ່ງ ເພາະວ່າເງິນມັນສູງຫັ້ນແຫຼະ. ຄືດຽວນີ້ກໍເງິນ 1,000 ກໍ 700,000 700,000 ປາຍແຫຼະ. ຄືມາຢູ່ພີ້ຂອງກິນກໍບໍ່ຄ່ອຍແພງປານໃດ ກໍສູສີກັນກັບຢູ່ບ້ານເຮົາແຫຼະ. ການໃຊ້ຊີວິດອີ່ຫຍັງກໍຄ້າຍໆກັນ ຊື້ຢູ່ຊື້ກິນ ເຂົ້າປຽກເຝີອີ່ຫຍັງກໍລາຄາດຽວກັນ ລາບກ້ອຍຊອຍຈຸກໍໃກ້ຄຽງກັນເບິດເລີຍ. ຕ່າງແຕ່ວ່າມັນບໍ່ແມ່ນບ້ານເຮົາຫັ້ນແຫຼະ ມັນກໍເລື່ອງຢູ່ຍາກ ມັນກໍຍາກກວ່າຢູ່ແລ້ວ. ຫ້ອງເຊົ່າອີ່ຫຍັງບາງບ່ອນກໍແພງ ຄັນຢູ່ຄົນດຽວສອງຄົນກໍ ສົມມຸດຫ້ອງເຊົ່າເດືອນໜຶ່ງ 3-4 ພັນອີ່ຫຍັງປະມານນີ້. ບາງຄົນມາໃໝ່ໆກໍໄປຕໍ່ບັດອີກ ກໍຍາກກໍສ່ຽງອີກໄປຕໍ່ບັດ. ຖ້າໃຜທີ່ມີບັດແຮງງານກໍໂອເຄ ຫຼືວ່າໃຜມີພີ່ນ້ອງມີໝູ່ຢູ່ຫຼາຍຄົນ ຄ່າຫ້ອງກໍຫານກັນຄົນລະພັນ ພັນກວ່າບາດອີ່ຫຍັງກໍໂອເຄ. ຄ່າກິນກໍວັນລະ 100 ປະມານນີ້ແຫຼະ ຄ່າເຂົ້າກໍລວມຄ່າເຫຼົ້າຄ່າເບຍໄປອີກ ກໍອັນນັ້ນກໍແລ້ວແຕ່ໃຜມັນ. ຄ່າໃຊ້ຈ່າຍກໍເດືອນໜຶ່ງກໍ ສົມມຸດເງິນເດືອນປະມານ 10,000 ກໍຄ່າໃຊ້ຈ່າຍລວມໆ ຄ່າຫ້ອງອີ່ຫຍັງກໍ 5-6 ພັນພຸ້ນແຫຼະ. ບາງທີກໍມັນອາດຊິເຫຼືອເກັບຢູ່ ກໍໜ້າຊິໄຄກວ່າຢູ່ລາວຢູ່. ຄັນຜູ້ທີ່ປະຢັດກໍໄດ້ຫຼາຍ ໃຜທີ່ປະຢັດໄດ້ກໍໄດ້ໄວ. ຄືຂ້ອຍກໍມາຢູ່ນີ້ກໍກະກາງໆ ບໍ່ເຖິງຂັ້ນ ກໍມີກິນເຫຼົ້າກິນເບຍນຳບາງທີກໍ. ຄັນໃຜບໍ່ກິນເຫຼົ້າກິນເບຍ ບໍ່ສູບຢາອີ່ຫຍັງນີ້ ກໍໂອເຄແຫຼະ. ບາງທີເຮັດວຽກຢູ່ຮ້ານອາຫານກໍກິນເຂົ້າຢູ່ຮ້ານ ກໍມັນກໍປະຢັດໄດ້ຫຼາຍເຕີບ ກໍແທບຊິບໍ່ໄດ້ເສຍອີ່ຫຍັງ. ມີແຕ່ຊື້ຈະກິນອາຫານ ຂະໜົມ ຂອງເຄື່ອງຫຼິ້ນອີ່ຫຍັງກໍ ມັນກໍບໍ່ແພງປານໃດ ກໍໜ້າຊິມີເງິນເກັບຫຼາຍກວ່າ. ບາງທີບາງຮ້ານບາງບ່ອນກໍເຂົາເຈົ້າໃຫ້ຢູ່ນຳ ກໍບໍ່ໄດ້ເສຍຄ່າຫ້ອງໄປອີກ ໄດ້ຢູ່ນຳກິນນຳເຂົາເຈົ້າ. ແຕ່ວ່າຢູ່ນຳກິນນຳເງິນເດືອນມັນຊິບໍ່ຄ່ອຍສູງ ປະມານເດືອນລະ 10,000 ຄັນຢູ່ນຳກິນນຳເຂົາເຈົ້າ. ກໍແລ້ວແຕ່ບາງເຂດ ມີແຕ່ເລືອກເອົາວ່າໃຜຊິເອົາແບບໃດຫັ້ນແຫຼະ ແລ້ວແຕ່ໃຜມັກ. ບາງຄົນກໍບໍ່ຢາກຢູ່ນຳ ບາງຄົນກໍຢາກຢູ່ອິດສະຫຼະໂຕເອງ ກໍແລ້ວແຕ່ໃຜມັນ. ໂຕນີ້ແຫຼະໃຜຊິຢາກມາ ເພາະວ່າເຫັນໃຜກໍມັກແຊ ເງິນບາດຊ່ວງນີ້ມັນຂຶ້ນແຮງອີ່ຫຼີ. ຂ້ອຍເຫັນຂ້ອຍກໍຍັງຕົກໃຈ ຂ້ອຍຢູ່ພີ້. ປີນີ້ບາງເທື່ອອາດ 1,000 ໜ້າຊິຮອດລ້ານກໍບໍ່ຈັກ ຫຼືວ່າ 800,000 ນີ້ໜ້າຊິຮອດຢູ່ແລ້ວ 800,000 800,000 900,000 ນີ້ບໍ່ຫຼຸດເລີຍແຫຼະ. ຄັນໃຫ້ມັນລົງມັນກໍຄືຊິບໍ່ລົງເລີຍແຫຼະ ເພາະວ່າຕັ້ງແຕ່ຂ້ອຍເກີດມາ ຄັນມັນຂຶ້ນແລ້ວມັນກໍບໍ່ລົງ ມີແຕ່ມັນຂຶ້ນຕະຫຼອດ. ແຕ່ຂ້ອຍເກີດມາບໍ່ເຫັນເງິນບາດຊິລົງຈັກເທື່ອ. ລົງກໍລົງໜ້ອຍໜຶ່ງ ລົງຢູ່ ແລ້ວກໍຂຶ້ນຄືເກົ່າ ສຸດທ້າຍກໍຂຶ້ນ ຂຶ້ນຄືເກົ່າ. ເທົ່ານີ້ແຫຼະ ຝາກເຖິງໃຜທີ່ຢາກມາ. ຄລິບໜ້າຊິມາເວົ້າໃໝ່.